ພໍ່ກັບແມ່ ລູກກໍຊິໄປຢູ່ເຮືອນເທິງ ເອົາພໍ່ 300,000 ໃຫ້ແມ່ອີກ 300,000. ຕອນນີ້ເຮົາກໍຂຶ້ນແປງຫຼັງຄາ ທຳຄວາມສະອາດ ສົ້ມມັນເປື້ອນ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍບໍ່ໄດ້ໄປໃສ ເຮົາຍັງຢູ່ເຮືອນ ເພາະວ່າມື້ນີ້ກໍມີວຽກສຳຄັນທີ່ສຸດ. ມື້ນີ້ກໍຊິມາບອກມາແຈ້ງທາງພີ່ໆ FC ທຸກຄົນທີ່ເຄີຍເຂົ້າມາເບິ່ງມາຊົມ ແລະກະເຄີຍມາໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດ. ຈັ່ງໃດກໍຂໍໃຫ້ຢູ່ດີມີແຮງທຸກຄົນ ທີ່ລຸງປ້ານ້າອາທີ່ສະໜັບສະໜູນເນາະ. ເຮົາຕື່ນຂຶ້ນມາແລ້ວກໍຊິ ມື້ນີ້ກໍມີເລື່ອງສຳຄັນຊິມາບອກມາຂອບນ້ອງນຸ່ງຂອງເຮົາ ແລ້ວກໍພໍ່ແມ່ຂອງເຮົາທີ່ຢູ່ທີ່ນອນອາໄສຢູ່ນີ້ເນາະ. ມື້ນີ້ກໍເຮົາຊິວ່າຊິພາລູກເມຍກັບທີ່ບ້ານເກົ່າເນາະ ແລ້ວກໍຊິຂອບພໍ່ແມ່ ແລ້ວກໍອ້າຍເອື້ອຍນ້ອງ ວ່າເປັນຈັ່ງໃດ ເຂົາຊິໃຫ້ຫຼືບໍ່ ກໍຍັງບໍ່ທັນຮູ້ ເພາະວ່າເຮົາກໍຍັງບໍ່ທັນໄດ້ຂອບພໍ່ແມ່ເນາະ. ເພາະວ່າສະຖານທີ່ເຮືອນພໍ່ນີ້ກໍບໍ່ແມ່ນເຮົາຊິປະຊິຖິ້ມນ້ອງນຸ່ງພໍ່ແມ່ກໍບໍ່ແມ່ນ ເພາະວ່າສະຖານທີ່ເຮືອນພໍ່ນີ້ກໍ ອີກຢ່າງນ້ອງນຸ່ງເຮົາກໍຫຼາຍຄົນ ສອງສາມຄົນເນາະ ເຂົາກໍບໍ່ມີບ່ອນຢູ່ບ່ອນນອນເນາະ ກໍນອນບຽດກັນເນາະ. ມື້ນີ້ກໍຊິຕັດສິນໃຈເນາະ ຊິໄດ້ກັບມາຢູ່ບ້ານເກົ່າຂອງເຮົາ ຫຼືວ່າຊິເມືອສ້ອມແຊມເນາະ ເພາະວ່າບ້ານຂອງເຮົາກໍສັງກະສີຮົ່ວເນາະ. ພາບບັນຍາກາດຕອນເຊົ້າພີ່ນ້ອງເອີຍ ເພາະວ່າມື້ຄືນນີ້ກໍຝົນຕົກຊ່ວງ 12 ໂມງ ຕົກໝົດຄືນເລີຍ. ນີ້ເຮືອນບ່າວຫຍັບບ່າວເຍືອງທາງນີ້ ບັນຍາກາດຍັງມືດຄຶ້ມ ເມກໝອກອຸ້ມພູ. ເຮືອນພໍ່ແມ່ທີ່ເຮົາມາຢູ່ມາອາໄສ 2 ປີ ເພາະວ່າແຕ່ກ່ອນເຮົາກໍໄດ້ອອກເຮືອນແລ້ວ ເນື່ອງຈາກວ່າເຮົາເຈັບເຮົາເປັນ ກໍເລີຍຕັດສິນໃຈລົງມາຢູ່ນຳພໍ່ນຳແມ່ອີກເນາະ. ນີ້ແຫຼະ ພວກເຮົາລວມຢູ່ເຮືອນໂຕນີ້ກໍປະມານ 20 ຄົນ ເພາະວ່າມີນ້ອງໜຶ່ງ ລູກຫຼານແດ່ເນາະ. ນີ້ຈະແມ່ນເຮືອນຄົວ ຢູ່ນີ້ກໍຄືສາມເຕົາໄຟເນາະ. ຫຼັງຈາກນີ້ກໍຊິໄດ້ຂອບພໍ່ແມ່ ແລ້ວກໍຊິຕຽມເຄື່ອງຂອງ ຊິໄດ້ຍ້າຍໄປຢູ່ເທິງເນາະ. ຕອນນີ້ຊິເດີນທາງກັບພໍ່ແມ່ເຮັດຕາມຮີດຕາມຄອງຂອບປູ່ຍ່າຕາຍາຍທີ່ລັບໄປແລ້ວເນາະ. ກ່ອນເຮົາຊິຍ້າຍຈາກເຮືອນ ພໍ່ແມ່ກໍໄດ້ຂອບປູ່ຍ່າຕາຍາຍທີ່ໄປແລ້ວ. ພໍ່ເປັນເຈົ້າພາບຂອບປູ່ຍ່າ. ພໍດີຕອນນີ້ເຮົາກໍຊິກະກຽມຂອບພໍ່ແມ່ ແລ້ວກະນ້ອງຊາຍບ່າວປອກ ຜູ້ນີ້ແຫຼະ ຜູ້ເປັນເບິ່ງພໍ່ແມ່. ຈັ່ງໃດກະພໍ່ກັບແມ່ລູກກະຊິໄປຢູ່ເຮືອນເທິງເນາະ. ຈັ່ງໃດເຮົາກະຊິບໍ່ປະບໍ່ຖິ້ມພໍ່ແມ່ ມີຫຍັງເວລາຈຳເປັນເຮົາກະມາຫາພໍ່ແມ່ນຳນີ້ແຫຼະ. ນີ້ກະຄືຝາກທາງນ້ອງຊາຍ ຈັ່ງໃດກະເບິ່ງພໍ່ແມ່ໃຫ້ດີເນາະ. ເຮົາກໍບໍ່ມີຫຍັງ ອັນນີ້ແຫຼະ ເງິນທີ່ອ້າຍທີ່ຢູ່ຕ່າງປະເທດເພິ່ນຝາກມາໃຫ້ ໃຫ້ບ່າວເປືອກ ແລ້ວກໍມີອ້າຍຢູ່ຝັ່ງໄທອີກຜູ້ໜຶ່ງເນາະ ເພິ່ນໂອນເງິນມາໃຫ້. ນີ້ເຮົາກໍມາແບ່ງປັນໃຫ້ພໍ່ແມ່ໃຊ້ນຳ ແລ້ວກໍບ່າວປອກພໍໄດ້ຊື້ເກືອແປ້ງນົວກິນ ເພາະວ່ານ້ອງຊາຍຜູ້ເບິ່ງພໍ່ແມ່ ເຮົາກໍຊິອອກໄປມື້ນີ້ແຫຼະ ຊິໄປ ສ້າງເຮືອນສ້າງບ້ານນີ້ແຫຼະ ໄປສ້ອມແຊມເຮືອນທີ່ເກົ່ານີ້ ກໍຊິມອບໃຫ້ທາງພໍ່ແມ່ ພໍໄດ້ຊື້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມອບໃຫ້ພໍ່ກັບແມ່ຄົນລະ 300,000 ເອົາ ພໍ່ 300,000 ມີຫຍັງເວລາຈຳເປັນກໍຊື້ກິນ ຊື້ຢາຫຍັງເວລາເຈັບໄຂ້ ອັນນີ້ກໍໃຫ້ແມ່ອີກ ໜຶ່ງ ສອງ ສາມ ໃຫ້ແມ່ອີກ 300,000 ນີ້ຂອບອົກຂອບໃຈພໍ່ແມ່ ອັນອ້າຍທີ່ຢູ່ທາງໄທ ແລ້ວກໍເພິ່ນອ້າຍທີ່ຢູ່ຕ່າງປະເທດ ນີ້ກໍຊິມອບໃຫ້ອັນຫຼານອີກ ອັນນີ້ກໍຄືຫຼານ ເຮົາກໍຊິແບ່ງເງິນທີ່ຈາກຜູ້ໃຫຍ່ໃຈບຸນໃຈດີເພິ່ນທີ່ໂອນມາໃຫ້ ເຮົາກໍຊິແບ່ງໃຫ້ຫຼານ ພໍ່ແມ່ລາວກໍໄປໃຫ້ແລ້ວ ອັນນີ້ກໍ ເອົາ ຫຼານ 100,000 ຊື້ ຊື້ເຂົ້າໜົມກິນ ແລ້ວກໍຊື້ອີ່ຫຍັງຢາກຊື້ ໄດ້ ຕອນນີ້ເຮົາກໍຊິພາກທາງນ້ອງຊາຍບ່າວປອກ ອ້າຍກໍຊິກັບໄປຢູ່ເຮືອນເກົ່ານີ້ແຫຼະ ໂດຍ ເບິ່ງພໍ່ແມ່ໃຫ້ດີ ເວລາເຈັບເປັນກໍໄປຄອບອ້າຍກໍໄດ້ ອ້າຍກໍໄປຢູ່ເທິງພຸ້ນແຫຼະ. ໃນຊ່ວງນີ້ເຮົາກໍມອບໃຫ້ເງິນໃຫ້ພໍ່ແມ່ຮຽບຮ້ອຍ ມີແຕ່ຊິກະກຽມເຄື່ອງຂອງ ແລ້ວກໍຊິຍ້າຍໄປຢູ່ເທິງເນາະ. ໄດ້ພໍ່ແມ່ດີອົກດີໃຈບໍ່ ໄດ້ເງິນຈາກຜູ້ໃຫຍ່ໃຈບຸນໃຈດີ? ຂອບໃຈຕິແມ່ ຂອບໃຈເພິ່ນ ພໍ່ຂອບໃຈຕິ ຂອບໃຈທາງຜູ້ໃຫຍ່ເພິ່ນ. ຊ່ວງນີ້ເຮົາກໍຊິຂອບໃຈຕື່ມ ຈັ່ງໃດກໍຂອບອົກຂອບໃຈອ້າຍທີ່ຢູ່ຝັ່ງໄທ ແລະກໍອ້າຍທີ່ຢູ່ຕ່າງປະເທດ ທີ່ມີນ້ຳຈິດນ້ຳໃຈທີ່ດີ ແລະກໍເອັນດູຕົນສົງສານຄອບຄົວທີ່ທຸກຍາກລຳບາກ. ຈັ່ງໃດກໍຂໍໃຫ້ອ້າຍທັງສອງຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຂໍ ນີ້ຢູ່ໃນກໍມີແຕ່ກອງຟືນ. ເບິດ ພວກປວກພວກໜູ ມັນຂຶ້ນມາຢູ່ໃນເຮືອນ ໃນເຮືອນຂອງເຮົາ. ໄປຕາກ. ນີ້ເຕັມແຕ່ປວກຂຶ້ນຢູ່ ເພາະວ່າເຮົາກໍປະ 3 ປີແລ້ວ. ດິນຈາກປວກນີ້ແຫຼະ ມັນກິນໄມ້ ມັນເຮັດໃຫ້ດິນຢູ່ໃນ. ຂຶ້ນມາໃໝ່ ພໍ່ແມ່ພີ່ນ້ອງເອີຍ ອະນາໄມຢູ່. ໂອ້ ພໍ່ແມ່ເອີຍ ຕອນນີ້ເຮົາກໍຂຶ້ນແປງຫຼັງຄາທີ່ບ່ອນມັນຮົ່ວ. ເມື່ອກີ້ບໍ່ມີຄົນຖ່າຍ ຍາກ ພໍ່ແມ່ເອີຍ. ນີ້ ແນວນີ້ກໍຮົ່ວເບິດ ສັງກະສີນີ້ ເພາະວ່າມັນບາງ. ນີ້ ຮົ່ວເບິດ ເຮົາຕອກໃໝ່. ນີ້ແຫຼະ ໝ່ອງເຮົາໃສ່ສັງກະສີໃໝ່. ນີ້ ໄດ້ຊື້ສັງກະສີສອງແຜ່ນ. ໂອ້ ນະ ພໍດີແລ້ວ ເຮົາແປງບ່ອນມັນຮົ່ວ ພໍ່ແມ່ເອີຍ. ທາງນັ້ນຈະແມ່ນເຮືອນພໍ່ເຖົ້າ ນີ້ເຮືອນເຮົາ ແອ້ມສັງກະສີ. ໂອ້ ຈຶ່ງປັງ ລະລາຍ. ເຮົາກໍເອົານ້ຳລ້າງ ເປື້ອນ. ຕີດຢູ່ເທິງເລີຍ ເຮົາສີດນ້ຳ ເຮົາລ້າງ ທຳຄວາມສະອາດ. ພໍດີແລ້ວ ເຮົາມຸງຫຼັງຄາ ທີ່ບ່ອນມັນຮົ່ວນີ້ກໍຍັງຮົ່ວຄືເກົ່າ ເພາະວ່າສັງກະສີມັນບາງ ຊິກຽມລ້າງອະນາໄມ ເອົາແບບນີ້ແຫຼະ ສີດນ້ຳໃສ່. ມັດຕິຜົມລູກ ມັດຕິ ຕົ້ນລູກສາວ ປັດລູກປັດ. ຈັກຊິເປັນແນວໃດແຫຼະ ອະນາຄົດທາງໜ້າ ອະນາຄົດ ເຮືອນບ້ານກະເພເບິດ. ນີ້ ມັນຈະເປັນຮູ ນີ້ຈະແມ່ນໂຕໜູນີ້ແຫຼະ ເປັນຮູ ນີ້ ນ້ຳ ທາງນ້ຳມັນເຂົ້ານີ້ ນີ້ ເຮົາກໍເອົາສະບູມາໃສ່ ເພາະວ່າມັນຂີ້ຕົມ ຂີ້ຕົມຫຼາຍ. ພາລູກເມຍອະນາໄມ ບ່ອນມັນຂີ້ຕົມ ບ່ອນມັນເປື້ອນ. ຄັນຝົນຕົກແຮງນີ້ຮົ່ວ. ຕອນນີ້ເຮົາອະນາໄມລຽບຮ້ອຍ ມີແຕ່ຊິເອົາເຄື່ອງເຂົ້າໃນເຮືອນເລີຍເນາະ ເພາະວ່າພໍດີແລ້ວອະນາໄມ. ມ້ຽນໃສ່ຮ້ານຫັ້ນແຫຼະ. ອັນນີ້ເຮົາຈະເຮັດໝ່ອງເຮົາປະເຄື່ອງຂອງ ແບບວ່າຖ້ວຍບ່ວງ. ອັນນີ້ຈະແມ່ນຫິງ ເຮັດແລ້ວ ແລ້ວກະຊິເມືອໃສ່ຢູ່ໃນເຮືອນເລີຍ. ເຮົາມັດລຽບຮ້ອຍ ມີແຕ່ເຮົາຊິເອົາເຄື່ອງໄວ້ ກະມີກະດົງອີກ ເຂົາປະຢູ່ບ່ອນເທິງນີ້ເນາະ. ຢູ່ເຮືອນເກົ່າຂອງເຮົານີ້ສະບາຍ ມີຕົ້ນໄມ້ທີ່ເຮົາປູກໄວ້ ເຕັມແຕ່ຕົ້ນໝາກຈັນ. ເຮົາລ້ຽງໄກ່ສອງສາມໂຕທີ່ ໄກ່ເຮົາຝາກໄວ້ນຳແມ່ເຖົ້າ ຍັງເຫຼືອສ່ຳນີ້ ຫ້າແມ່ເຮົາຊື້ໃຫ້ແມ່ເຖົ້າ ຍັງເຫຼືອໂຕດຽວ ໂຕອື່ນຕາຍເບິດ. ນີ້ຈະແມ່ນຕົ້ນໝາກຈັນທີ່ເຮົາປູກໄວ້ ມີໝາກພຸກ ຫຼືວ່າໝາກສົ້ມໂອ ຕິດເຮືອນເລີຍ ກຳລັງໝາກ. ອາຫານການກິນຄືນນີ້ກໍຄື ຍອດຜັກທອງນີ້ແຫຼະ ຫຼືວ່າຍອດບັກອຶນະ. ນີ້ຕົ້ນດອກໄມ້ເຮົາປູກ ເຮົາປູກໄວ້ແຕ່ກ່ອນ ແຕ່ເຮົາມາຢູ່ທຳອິດ. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ແລ້ວກໍຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.